ຈ້ງຂ່າວດີລາວ. ເອົາແລ້ວ ມີຂ່າວດີແລ້ວ ແຈ້ງຂ່າວດີ ມື້ອື່ນເດີອ້າຍເດີ. ໂດຍ. ໃຫ້ເຈົ້າຢູ່ເຮືອນ. ໂດຍ. ປະມານ 10 ໂມງ 9 ໂມງ 10 ໂມງນີ້ແຫຼະ ຂ້ອຍຊິຊື້ມຸ້ງກັບບ່ອນນອນມາໃຫ້ເຈົ້າ. ໂດຍ. ເດີ. ໂດຍ. ເອົາບໍ່? ເອົາ. ເອົາບໍ່ລະ? ເອົາໝອນບໍ່? ເຈົ້າຊິເອົາບໍ່ໝອນ? ນັ່ງດີໆ ໂດຍວ່າລູກ ໂດຍໄດ້ໄໝ? ອັນນັ້ນນ້ອຍໆເດ້. ເອີ 3 ປີ ບໍ່ຊ່ຳລູກມາ 3 ປີ 2 ປີປາຍແລ້ວ. ມາ ເອົາບັກຫຳມາ ແລ້ວບ່າວຊິຊື້ບ່ອນນອນມາໃຫ້ ເອົາຫຳເມືອກ່ອນ ເອົາບໍ່? ໃຫ້ບໍ່? ຊື້ບ່ອນນອນໃຫ້ມານອນໃນໃສ ນີ້ບໍ່? ໃນນີ້ແລ້ວ ໃຄກວ່າບໍ່ມີຫຍັງນອນໄດ້ບໍ່ ບອດເອີຍ ເພາະວ່າເປັນການຊ່ວຍເຫຼືອເບື້ອງຕົ້ນເນາະ. ເນາະ ບ່າວຈ້ອຍ. ແມ່ນໆໆ. ມີສາດແລ້ວກະບ່ອນນອນເນາະ ບ່ອນນອນກໍຂະໜາດກໍບໍ່ໃຫຍ່ປານໃດແລ້ວ ຈະນອນກັບລູກເນາະ ເອົາພໍຊ່ຳນີ້ແຫຼະ ແລ້ວກໍມຸ້ງ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນພີ່ນ້ອງເນາະ. ຊິພາພໍ່ແມ່ພີ່ນ້ອງມາເບິ່ງອີກຄອບຄົວໜຶ່ງພີ່ນ້ອງເນາະ ເປັນຈັ່ງໃດຄືມາຢູ່ແບບນີ້ ນີ້ ບໍ່ເຄີຍເຂົ້າມາຈັກເທື່ອ. ໃຜນີ້ນະ? ສະບາຍດີ. ປ້າ ຢູ່ກັບໃຜນີ້? ຢູ່ກັບລູກ. ຢູ່ກັບລູກສອງຄົນ. ໂດຍ. ເອີ ຢູ່ນອນນີ້ຕິ? ໂດຍ. ເອີ ລາວຢູ່ກັບລູກສອງຄົນນອນນີ້. ເຂົ້ານ້ຳເດ້ຊະ? ເຂົ້ານ້ຳ ເທື່ອກໍເຂົ້າໄຮ່. ເຂົ້າໄຮ່. ໂດຍ. ເອີ ເຂົ້າໄຮ່ຍັງໄດ້ກິນ. ໂດຍ. ແບບວ່າຄັນເຮົາຊິໄປເຮັດວຽກກໍບໍ່ໄດ້ກິນ ປະລູກບໍ່ໄດ້ເນາະ. ໂດຍ. ນອນໃນນີ້ແຕ່ດົນແລ້ວບໍ່? ຈັກເດືອນແລ້ວ? ຮະ? ຫຼາຍເດືອນເຕີບແລ້ວ. ຫຼາຍເດືອນ. ເຈົ້າເປັນຄົນບ້ານນີ້ບໍ່? ໂດຍ. ເອີ ລູກເມຍເດ້ ຂໍອະນຸຍາດຖາມໜ່ອຍເດີ. ບໍ່ມີບໍ່? ອັນນີ້ເຫດການຈຳລອງ ເພິ່ນນອນພັກເຢັນ. ເຫດການຈຳລອງ. ໂອ້ ເພິ່ນນອນຢູ່ນີ້ເລີຍບໍ່ນີ້? ເອົາ ສະບາຍດີອ້າຍ. ໂອ້ໂທ້ ມີໃຊ້ຜ້າຫົ່ມຜ້າປົກນອນ ບໍ່ມີ? ໂດຍ. ເອົາເລີຍ ເບິ່ງໄວ້ຕັ້ງຕິດກ່ອນ ໃຊ່ໄໝ? ນີ້ໄດ໋. ໂດຍ. ໂອ້ ເຈົ້າລ້ຽງຜູ້ດຽວຕັ້ງ 3 ປີແລ້ວບໍ່? ໂດຍ. ເອົາ ຂຶ້ນນັ່ງນຳພໍ່ໄດ້ບໍ່ລະ? ຢ່າ ມັນຊິໄຫ້ນະ. ຂຶ້ນມາ ຂຶ້ນໄດ້ໄໝຫາ? ບໍ່ໄຫ້ ບໍ່ໄຫ້. ໃຊ້ກາງຄ່ຳຄືນຈະນອນຢູ່ໃສຫະ? ນອນນີ້ແຫຼະ. ນອນນີ້ເລີຍ. ໂດຍ. ເຮືອນຊານເດ້ຊະ? ບໍ່ມີ. ບໍ່ມີເຮືອນຊານ. ໂດຍ. ອໍ ແຕ່ເກົ່າແຕ່ເມຍຍັງເດ້ ເຮືອນເຈົ້ານອນຢູ່ໃສກັບເມຍ? ເມຍຍັງກໍນອນຢູ່ບ້ານເມຍພຸ້ນ. ຢູ່ນຳເມຍ. ໂດຍ. ແຕ່ພໍເມຍຕາຍຈາກແລ້ວບໍ່ຍັງຫຍັງບາດນີ້? ໂດຍ. ເມຍຕາຍແລ້ວກໍຮົບມາບ້ານຜູ້ເຈົ້າ. ເມຍຕາຍຈັກປີແລ້ວ? ໄດ້ 3 ປີແລ້ວ. 3 ປີ ຕັ້ງແຕ່ຄົນນີ້ຍັງນ້ອຍໆພຸ້ນຕິ? ໂດຍ. ເຈົ້າເອົາຫຍັງສະລ້ຽງລູກເຈົ້ານະ? ຊື້ນົມ ຊື້ຂະໜົມ. ແບບວ່າເຮັດໄຮ່ໄຖນານະ ກິນແຕ່ລະປີ. ວ້າວ ວ້າວ ກິນແຕ່ລະປີ ຢູ່ພຸ້ນກໍເຮັດນຳເຂົາ. ເປັນນອນໄກ່ເປັດແທ້ ບໍ່ມີເປັດບໍ່? ເຮັດວຽກກິນ. ສຳພາດນີ້. ເພິ່ນເດ້ ບ່າວວັດລາວສຳພາດຢູ່. ອັນທີ່ເຈົ້າຢູ່ຕອນນີ້ນະ ເປັນທີ່ຂອງໃຜ? ອັນ ຂອງເຂົານາຍ ໄທບ້ານ. ພີ່ນ້ອງບໍ່? ບໍ່ ໄທບ້ານ. ອໍ ແລ້ວຍາດຕິພີ່ນ້ອງເຈົ້າໄດ້ຢູ່ໃສຕອນນີ້? ຍາດຕິພີ່ນ້ອງກໍບໍ່ໄດ້ຂີ້ຂາຍຊື່. ຮະ? ພີ່ນ້ອງບໍ່ໄດ້ຂີ້ຂາຍຊື່ ເຂົາກໍໄປສູ່ຖືກກັນ. ໂດຍ ແລ້ວເຈົ້າມີຍາດຕິພີ່ນ້ອງຈັກຄົນ? ມີຜູ້ດຽວ. ເອື້ອຍຜູ້ດຽວ. ພໍ່ແມ່ເດ້? ເສຍແລ້ວ. ພໍ່ແມ່ນະບໍ່ຍັງຈັກຄົນ? ໂດຍ. ໂທ້ເນາະ ຊີວິດເຈົ້ານີ້ຖືວ່າລັນທົດເຕີບໄດ໋ນີ້. ໜັກຢູ່ໄດ໋ ລ້ຽງລູກຜູ້ດຽວ. ເມຍເຈົ້າສາເຫດເພິ່ນຕາຍນະເປັນຫຍັງເກາະ? ຜິດກຳ ກິນຜິດນະບໍ? ໂດຍ. ໂອ້ ໜັກເດ້ເນາະ ບ່າວຈ້ອຍ. ແມ່ນ ກິນຜິດ. ປູ່ຍ່າຄົນນ້ອຍນີ້ເດ້. ປູ່ ປູ່ຍ່າ ພໍ່ເມຍເຈົ້ານະ ພໍ່ເຖົ້າແມ່ເຖົ້າເນາະ. ແມ່ນ ແມ່ນ. ແມ່ເຖົ້າ ແມ່ເຖົ້າເສຍແລ້ວ. ແມ່ເຖົ້າເສຍແລ້ວ. ໂດຍ ພໍ່ເຖົ້າກໍເມືອວຽງ ພໍ່ເຖົ້າໜ້າ. ເອີ ໂອ້ຍ ມັນກໍບໍ່ແມ່ນພໍ່ເຖົ້າພຸ້ນແລ້ວຊັ້ນເນາະ. ນະ ມັນຄົນອື່ນແລ້ວຂອງເຮົາ ຖືວ່າຍາກເນາະ. ໂດຍ. ແລະທີ່ຂອງເຈົ້າເປັນທີ່ດິນຂອງເຈົ້າເອງນະມີບໍ່? ບໍ່ມີ. ບໍ່ມີເລີຍ. ໂດຍ. ໂທດເດີ ອ້າຍເຈົ້າອາຍຸຈັກປີແລ້ວ? 27. 27 ປີ. ໂດຍ. ອໍ ຂ້ອຍຊິເອີ້ນເຈົ້າບ່າວເດີຊະ. ໂດຍ. ເຈົ້າຍັງນ້ອຍຢູ່. ເອີ ຍັງນ້ອຍຢູ່ເນາະ. ແມ່ນ. ເຈົ້າຊື່ຈັ່ງໃດ ຂ້ອຍລືມ. ຊື່ຄຳຫຼ້າ. ຄຳຫຼ້າ. ໂດຍ. ຊື່ຄຳຫຼ້າ. ລູກເດ້ຊະ? ລາຍ. ລາຍ. ໂດຍ. ເອົາແລ້ວ. ບ່າວຄຳຫຼ້າ ພີ່ນ້ອງ ອາຍຸ 27 ປີ. ພໍ່ໝ້າຍ ລູກຕິດ ມີຄົນດຽວໄດ້ບໍ່ລູກນະ? ໂດຍ. ເອີ ຝົນຕົກຊິຢູ່ຈັ່ງໃດນີ້? ຝົນຕົກແຮງແລ້ວກໍຮຸບໄປຢູ່ປະລາງເຂົາ. ເອີ ຝົນຕົກແຮງແລ້ວຮຸບໄປຢູ່ ຂໍຢູ່ນຳຄົນໃນຖຽງຫຼັງນີ້. ໂດຍ. ອໍ ຄົນໃນຖຽງຫຼັງນີ້ນີ້ເປັນຄົນຮູ້ຈັກໃນບ້ານຊື່ໆບໍ່? ໂດຍ. ເວົ້າງ່າຍຊາວບ້ານນ້ອຍເນາະ. ໂດຍ ຊາວບ້ານ. ຢູ່ກັບຊາວບ້ານ. ແຕ່ຊີວິດເຈົ້ານີ້ກໍສູງເຕີບເນາະ. ເຈົ້າບໍ່ຄິດແບບວ່າທໍ້ຖອຍຈາກປະລູກໄປມາເລ່ນຄຳແສະຜູ້ດຽວ ຄິດຢູ່ບໍ່ແບບນີ້? ບໍ່. ບໍ່ຄິດເລີຍ. ເປັນຫຍັງກໍໃຫ້ເປັນນຳອ້ອມກອດຕົວເອງນີ້ເນາະ. ໂດຍ. ການທີ່ ກໍສົມຄວນຢູ່ແລ້ວ ເວົ້າອີ່ຫຼີ ໜ້າສົງສານ. ຄົນນ້ອຍບັດ 3 ປີນີ້ ເວລາເຈົ້າໄປເຮັດວຽກເຮັດງານແລ້ວ ລູກເຈົ້ານະປະນຳໃຜ? ໄປນຳ. ເອົາໄປນຳ? ໂດຍ. ປາດໂທ້ ອຶ້ງເລີຍຂ້ອຍ. ເອົາໄປນຳ. ສ່ວນຫຼາຍໄປເຮັດວຽກຫຍັງ? ເຮັດວຽກລາງເທື່ອກໍໄຖນາ ລາງເທື່ອກໍໄປແບກໄມ້ນຳເຂົາ. ເອື້ອຍເຈົ້າໄດ້ຢູ່ບ້ານໃດຕອນນັ້ນ? ບ້ານນີ້ນະ. ເອົາຜົວໃນບ້ານນີ້? ຜົວບ້ານເອ. ເອີ ຄືວ່າລະ ໃຜກໍຄອບໃຜຄົວລາວເນາະ. ຢູ່ດີໆ ບັກຫຼ້າ ນັ່ງຢູ່ບັກຫຼ້າ ນັ່ງຢູ່ເດີ. ນັ່ງງາມ ໆ. ໂອ້ຍ ນັ່ງຢູ່ ນັ່ງຢູ່. ຊ່ວງວິກິດແບບນີ້ຍາກເຕີບ. ນັ້ນແຫຼະ. ເພິ່ນລືມເອົາຂະໜົມມາໃຫ້ນ້ອງຢູ່ບໍ່? ລົດມາ ເຈົ້າມີບໍ່ໃນຖົງນີ້? ແລ້ວນ້ອງເພິ່ນໄດ້ກິນຢູ່? ໄດ້ກິນຢູ່ ໃຊ້ໄດ້ຂະໜົມ. ອັນນີ້ບໍ່ຈ່ອຍລາວມີໃຫ້ຢູ່ນະ. ເອົາ ເອົານຳແມ່ ເອົາບໍ່? ເອົາເລີຍ ໃຈເດີ. ສາທຸເອົາ ທຸເອົາ. ເປັນວັດຖຸນະ ທຸເອົາ. ບ່າວຄຳຫຼ້າ ທຸເອົາໄໝ? 27 ປີ. ນ້ອງຊຸມເຮົາ. ລາວຍັງເປັນນ້ອງເຮົາ. ລູກບໍ່ຈ່ອຍພຸ້ນແຫຼ້ວ. ລູກບໍ່ຈ່ອຍ ວ່າໂດ ນ້ອງ. ເປັນນ້ອງ ເປັນນ້ອງ. ຖາມເຮຍບອດ. ລູກລາວ ຍັງເປັນໝູ່ກັບລາວ ບໍ່ຈ່ອຍ. ແລ້ວອັນແບບວ່າ ເຈົ້າບໍ່ໄດ້ຄິດມີແຜນການວ່າປະລູກໄວ້ນຳເອື້ອຍໄປທຳງານທຳການບໍ່? ປະມັນກໍບໍ່ຢູ່ ມັນໄຫ້ ເຂົາກໍລູກເຂົາບໍ່ແຮງ. ເຈົ້າຮູ້ບໍ່ວ່າ ຂ້ອຍຊິເລົ່າສູ່ຟັງຈັກຄາວເນາະ. ກໍຄືລາວນະບໍ່ຖືກກັນກັບພີ່ອ້າຍ. ແມ່ນແຫຼະ ບໍ່ຖືກຢູ່ແລ້ວ ເພາະວ່າຄົນທຸກໄປອາໄສກິນນຳເພິ່ນນີ້ ມັນຊິຄ່ອນຂ້າງຈະເປັນແບບນີ້ແຫຼະ. ໄດ້ຈັກອັນປີແລ້ວເຈົ້າມາຢູ່ນີ້ນະ? ປີໜຶ່ງ. ໄດ້ປີໜຶ່ງ. ໂດຍ. ເຄື່ອງຄົວເຮືອນຊານເຈົ້ານະຢູ່ໃສດຽວນີ້? ໄປຫັ້ນໄປນີ້ເນາະ. ຮະ? ໄປຢູ່ໄປຈຸດໄປເລື້ອຍໆ. ໄປເລື້ອຍ ໆ. ໂດຍ. ບໍ່ມີເປັນຢູ່ ເປັນຫຼັກເປັນຖານນັ້ນນະ ແບບວ່າ ແບບວ່າຂໍຢູ່ນຳ ໂດຍ ບ້ານເມືອງນະເນາະ. ໂດຍ. ແຕ່ວ່າໄດ້ ສະຖານ ຄ່ຳໃສ່ນອນຫັ້ນ. ຄ່ຳໃສ່ນອນຫັ້ນ. ໂດຍ. ພໍວັນຢູ່ນີ້ກໍເໝາະເລີຍ ຢູ່ເລີຍບັດນີ້. ໂດຍ. ກາງແລງກໍຢູ່ນີ້. ເອີ້ນຫາກໍເອີ້ນເຂົາຢູ່ຫວ່າງໜຶ່ງ. ເອີ ແຕ່ກີ້ເຈົ້າຢູ່ໃສຊະ? ຢູ່ຍ່າງໄປແຖວໆນີ້ລະໄປ ລາງເທື່ອກໍໄປວຽກພຸ້ນ ຍ່າງໄປ. ຄົນບ້ານອັນນີ້ເລີຍບໍ່ເຈົ້າ? ໂດຍ. ອໍ ຄືວ່າຂ້ອຍກໍໄດ້ຍິນມາດົນເຕີບແລ້ວໄດ໋ເລື່ອງເຈົ້ານີ້ ເພາະວ່າລຸງແກ້ວລາວແນະນຳມາ ແຕ່ບໍ່ມີເວລາມາຖ່າຍເນາະ. ຮູ້ຈັກບໍ່ລຸງແກ້ວ? ຮູ້ຈັກບໍ່? ເຂົາສົ່ງນີ້ນະ ເຂົາສົ່ງ ສົ່ງຕາທອນ ສົ່ງ ບ່າວສົ່ງນີ້ນະ ເຮືອນລາວເຮັດຝາໃໝ່ທາງເຂົ້າມາ. ເອີ ຮູ້ຈັກຢູ່. ອໍ ຜູ້ນີ້ແຫຼະແນະນຳ ຜູ້ລາວອັນນັ້ນນີ້ນະ ຜູ້ລາວເອົາເມຍບ້ານໂພນສະຫວ່າງຫັ້ນນະ. ຮູ້ຈັກຢູ່ບໍ່ລາວ? ຮູ້ຈັກຢູ່. ຄືຊິລຸ້ນນ້ອງລະ ລຸ້ນນ້ອງຢູ່ເນາະ. ໂດຍ ຄົນລາວເດ້ເນາະ. ເຈົ້າບໍ່ເຄີຍຄິດບໍ່ຢາກເອົາເມຍໃໝ່ມາລ້ຽງລູກລ້ຽງເຕົ້າ? ບໍ່ເຄີຍ ລູກຍັງບໍ່ໃຫຍ່ ຢ້ານເຂົາຕີລູກ. ຢ້ານເຂົາຕີລູກ. ດຽວລູກໃຫຍ່ກ່ອນຈັ່ງຄິດແນວໃດກັນເນາະ. ໂດຍ. ດຽວບຸກນີ້ມັນດັງນະ ເອົາໄວ້ນະ ເອີ. ຢ້ານເຂົາຕີລູກ ຢ້ານເຂົາບໍ່ແພງລູກເຮົາເນາະ ຄັນຊິເອົາກໍໄດ້ ລາວກໍໄດ້ ມັນບໍ່ມີຜູ້ເອົາເຮົາຊ້ຳເນາະ ເວົ້າແທ້ໆນະ ເພາະວ່າເຮົາມັນທຸກ. ເຄີຍພາລູກບໍ່ໄດ້ກິນເຂົ້າກິນນ້ຳ ເຄີຍບໍ່? ມີຢູ່. ຈັກມື້ນະ? ມື້ນີ້ ມື້ເຄິ່ງ ມື້ໜຶ່ງ ເຄິ່ງມື້. ເອີ ເຈົ້ານີ້ກິນເຂົ້ານຳໃຜຄູ່ມື້? ກິນໄວ້ລາງເທື່ອກິນນຳພໍ່ນາຍ. ກິນນຳຄົນໃນຖຽງນີ້? ໂດຍ. ເພິ່ນບໍ່ໜຶ້ງ? ໂດຍ ເພິ່ນ. ເອົາ ພໍສົມຄວນເນາະ ບ່າວຈ້ອຍ. ແມ່ນ ໜຶ້ງແລ້ວກໍພາເພິ່ນແບ່ງໃຫ້ກິນ. ໂດຍ. ເອີ ຄັນຍາມເພິ່ນເຮັດວຽກເຮັດງານກໍຊ່ອຍເພິ່ນແບບນີ້ບໍ່? ໂດຍ. ເອີ ເພິ່ນບໍ່ໄດ້ເຮັດແບບນີ້ ເພິ່ນອັນນັ້ນກໍຢູ່ໄປເນາະ. ໂດຍ. ຄ່ຳຄ່ຳຄືນກໍໄປຫາຢູ່ຫາກິນຢູ່ບໍ່ເວລານັ້ນ? ໄປກໍໄປໄວ້ໄກແຫຼະ. ເອີ ຢ້ານລູກໄຫ້. ໂດຍ. ເພາະວ່າລູກລາວກໍຕິດພໍ່ຫັ້ນນະ ຊິໄປໄກກໍບໍ່ໄດ້ ມັນກໍຢາກຍາກແດ່ໜ້ອຍໜຶ່ງ ຄວາມລຳບາກ. ເອີ ເມຍກໍ ເມຍນະຄົນບ້ານອັນໃດ? ນາຄຳພັນ. ຮະ? ນາຄຳພັນ ເມືອງໄຊພູທອງ. ນາຄຳພັນ. ໂດຍ. ເອີ ເມືອງໄຊພູທອງ ແຂວງຄຳມ່ວນ. ຢູ່ແຂວງຄຳມ່ວນພຸ້ນ. ໂດຍ. ເຈົ້າໄປຢູ່ພຸ້ນບໍ່ແຕ່ກີ້? ໂດຍ. ເອີ ໄກຢູ່ຊັ້ນນະເນາະ ເຈົ້າຍັງວ່າໄປຢູ່ອາໄສຢູ່ນຳເມຍເນາະ. ໂດຍ. ອຶ້ງເລີຍບໍ່ ບ່າວຈ້ອຍເຈົ້າ? ອຶ້ງເລີຍ ພາລູກຢູ່ ບໍ່ມີຮອດບ່ອນຢູ່ບ່ອນນອນ ນອນກໍນອນແບບນີ້ ຝົນຕົກນ້ຳລົງກໍ ບໍ່ໜາວບໍ່ລູກນະ? ນອນໃນນີ້. ເອົາໄປເຊີງຕູ້ໃຫ້ລູກນະ. ນອນຜ້າ ຜ້າພີກໍເສື້ອເອົາ ເອົາເສື້ອເອົາແພ. ເອີ ເສື້ອເນາະ ບ່າວຈ້ອຍ. ນອນແບບນີ້ ຢູ່ແບບນີ້ພີ່ນ້ອງເອີຍ ລາວກໍ ກິນນະ ຢູ່ກັບລູກນະ ນັ່ງຈຸບເຈືອ. ລາວຢາກນອນ ທີ່ບໍ່ນອນ ໝອນກໍບໍ່ມີ ສຽງກໍບໍ່ມີ. ເອີ ຄຸນພໍ່ລ້ຽງດ່ຽວ. ຄັນສົມມຸດວ່າມີຜູ້ຫຼັກຜູ້ໃຫຍ່ຊື້ແນວກິນແນວຢູ່ ເຂົ້ານ້ຳຊ້ຳປາ ແບບວ່າເຄື່ອງຄົວເຮືອນຊານ ແລ້ວຊິປຸກກະຕ໊ອບໃຫ້ຢູ່ນີ້ ເຈົ້າໜຶ້ງເຂົ້າກິນເອງໄດ້ບໍ່ບາດນີ້? ໄດ້. ບໍ່ຂໍຊາວບ້ານເມືອງກິນຫັ້ນແຫຼະ. ໂດຍ. ເຈົ້າຊິໄປປຸກຢູ່ໃສລະ? ໂຢ ກໍຂໍປຸກເຂົາເນາະ. ຍັງເຂົາບໍ່ໃຫ້ຢູ່. ເຂົາໃຫ້ປຸກຢູ່ບໍ່ແມ່ນ? ຈັກໃຫ້. ນັ້ນແຫຼະ ລາວກໍຍັງບໍ່ໝັ້ນໃຈ. ຢູ່ນີ້ກໍຍັງ ສົມມຸດວ່າຢູ່ນີ້ເຂົາຍັງໃຫ້ຢູ່ ສະແດງ ຍັງບໍ່ຈັກເນາະ. ລາວກໍບໍ່ແນ່ໃຈ. ຢ້ານເພິ່ນ ຍາມເຂົາໃຈດີເຂົາກໍໃຫ້ຢູ່ ໃຈຮ້າຍເຂົາໄລ່ໜີ. ເອີ ກໍແນວນັ້ນແຫຼະ ຄົນມັນບໍ່ມີທີ່ຂອງຕົວເອງເນາະ. ມັນຍາກໆເດ້. ມັນກໍຊິເປັນແນວນັ້ນຢູ່ແລ້ວ. ພາລູກພາເຕົ້າຫອບໄປອີກ. ບໍ່ຢ້ານງູອອກຈາກນີ້ບໍ່? ຫຶ? ຈັກແຫຼະ ຢ້ານຢູ່ ຢ້ານ ຊິມີເນາະ. ໂອ້ຍ ບໍ່ແນ່. ບໍ່ແນ່ບໍ່ບາງ. ໂອ້ຍ. ຢູ່ແຕ່ເຟືອງໄວ້ນີ້. ເອົາ ຂ້ອຍ ດຽວເບົາຫຼີ ອັນນັ້ນກ່ອນເດີ. ອັນນັ້ນຫຍັງ? ຊິມີເລື່ອງຊິເວົ້ານຳອ້າຍເພິ່ນ. ສຳພາດ ສຳພາດ. ໃຫ້ເບົາຫຼີເຂົານັ່ງນຳບໍ່ນີ້? ນ້ອງເພິ່ນເນາະ ອ້າຍ ບ່າວກໍໄດ້ ເລື່ອງຊິເວົ້ານຳບ່າວຄຳຫຼ້າເພິ່ນ. ໜຶ່ງຕຽງ ເອົາ ຍັບເອົາຂ້ອຍນີ້ ເຫັນຂ້ອຍບໍ່ນີ້? ເປັນພະເອກເດ້ນີ້. ຫຼໍ່ນີ້. ສະບາຍດີເດີທັງສາມທ່ານ ຕາມເບົາຫຼີພ້ອມ ແລ້ວກໍບ່າວບອດ ບ່າວຈ້ອຍ ມາເນາະ. ໂດຍ. ດີໃຈຢູ່ບໍ່ຊຸມອ້າຍມານີ້? ດີໃຈຢູ່. ໃຫ້ຊຸມອ້າຍໃຫ້ປັດຕ້ອງໃຫ້ຄວາມຮ່ວມມືເດ້ ຢ່າເວົ້າອາຍກ້ອງເດ້ເນາະ. ລາງເທື່ອມີຜູ້ຊົດຜູ້ຊ່ອຍ ຜູ້ຊົດຜູ້ຊ່ອຍອັນທາງດ້ານເຈົ້າກັບລູກ ຫຼັກໆກໍຄືທີ່ເພິ່ນສົງສານທີ່ສຸດນະ ຄືທ້າວນ້ອຍນີ້ ທ້າວແມັກຊີ້ ລາຍ. ຮະ? ທ້າວລາຍ. ອ້າວ ລາຍ ທ້າວແມັກ ລາຍ. ຈັກຊື່ຈະໄດ້ແລ້ວພວກພີ່ນ້ອງເນາະ ທ້າວລາຍ. ໂດຍ. ທ້າວຫົວລາຍບໍ່? ທ້າວລາຍ ຊື່ລາຍ. ດຽວເບົາຫຼີຊິເວົ້າວັນນີ້ເລີຍແລ້ວກັນ ເປັນໄດ້. ມື້ນີ້ເບົາຫຼີຊິມາແຈ້ງຂ່າວດີລາວ. ເອົາແລ້ວ ມີຂ່າວດີແລ້ວ. ແຈ້ງຂ່າວດີ ມື້ອື່ນເດີອ້າຍເດີ. ໂດຍ. ໃຫ້ເຈົ້າຢູ່ເຮືອນ. ໂດຍ. ປະມານ 10 ໂມງ 9 ໂມງ 10 ໂມງນີ້ແຫຼະ ຂ້ອຍຊິຊື້ມຸ້ງກັບບ່ອນນອນມາໃຫ້ເຈົ້າ. ໂດຍ. ເດີ. ໂດຍ. ເອົາບໍ່? ເອົາ. ເອົາບໍ່ລະ? ເອົາໝອນບໍ່? ເຈົ້າຊິເອົາບໍ່ໝອນ? ນັ່ງດີໆ ໂດຍວ່າລູກ ໂດຍໄດ້ໄໝ? ອັນນັ້ນນ້ອຍໆເດ້. 3 ປີ ບໍ່ທຳລູກມາ 3 ປີ 2 ປີປາຍແລ້ວ. ມາ ເອົາບັກຫຳມາ ແລ້ວບ່າວຊິຊື້ບ່ອນນອນມາໃຫ້ ເອົາຫຳເມືອກ່ອນ ເອົາບໍ່ ໃຫ້ບໍ່? ຊື້ບ່ອນນອນໃຫ້ມານອນໃນໃສ ໃນນີ້ບໍ່? ໃນນີ້ແລ້ວ ໃຄກວ່າບໍ່ມີຫຍັງນອນໄດ້ບໍ່ ບອດເອີຍ ເພາະວ່າເປັນການຊ່ວຍເຫຼືອເບື້ອງຕົ້ນເນາະ. ເນາະ ບ່າວຈ້ອຍ. ແມ່ນໆໆ. ມີສາດແລ້ວກະບ່ອນນອນເນາະ ບ່ອນນອນກໍຂະໜາດກໍບໍ່ໃຫຍ່ປານໃດແຫຼະ ເຈົ້ານອນກັບລູກເນາະ ເອົາພໍຊ່ຳນີ້ແຫຼະ ແລ້ວກໍມຸ້ງ ມຸ້ງກະດາງໃຫຍ່ກວ່າໂຕນີ້ ເພາະວ່າໂຕນີ້ນີ້ລາວນອນຜູ້ດຽວໄດ໋ ລູກລາວນະນອນຜູ້ດຽວ. ໜຶ້ງເຂົ້າກິນເອງກໍບໍ່ໄດ້ຢູ່ນີ້ ເພາະວ່າມັນເຟືອງ ຢ້ານໄໝ້ເຟືອງເພິ່ນນີ້. ບໍ່ວ່າ ເວົ້າພື້ນໜຶ້ງເຂົ້າກິນເອງ ເຮົາຕ້ອງຊ່ວຍເຫຼືອເບື້ອງຕົ້ນກ່ອນເນາະ. ບໍ່ເວົ້າເລື່ອງ ບໍ່ເວົ້າເຖິງໂຕນັ້ນ. ອັນນີ້ກໍໄດ້ ນັ່ງຢູ່ ນອນ. ຢາກນອນແລ້ວບໍ່? ອູ່ເດ້ ບໍ່ມີອູ່ບໍ່? ຊິເອົາອູ່ ຊິຊື້ອູ່ມາ ແລ້ວໃຫ້ເຈົ້າຜູກອູ່. ໂດຍ. ເນາະ ເປນັ້ນເດ້ ນອນກັບລູກ ມີຢູ່ບໍ່ອູ່ນະ? ບໍ່ມີ. ບໍ່ມີອູ່. ໄປແຈ້ງຂ່າວດີເຈົ້າເດີ. ໂດຍ. ມື້ອື່ນລະເຈົ້າຢູ່ເຮືອນ. ໂດຍ. ຂ້ອຍຊິຊື້ມາ. ເອົາແລ້ວ ເອົາ ປະໄວ້ກ່ອນ ປະໄວ້ກ່ອນ ແລ້ວຈັ່ງໃຫ້ ແລ້ວຈັ່ງເກັບເອົາ ຄົນນ້ອຍ. ທີມງານກໍມາຫຼາຍຄົນພີ່ນ້ອງເນາະ ມື້ນີ້ ນັ່ງຢູ່ໄໝ? ທີມງານກໍມາຫຼາຍຄົນ ມື້ນີ້ກໍເລີຍມາແຈ້ງໄວ້ກ່ອນວ່າ ໂດຍ. ມື້ອື່ນເບົາຫຼີຊິຊື້ມຸ້ງ ໝອນ ບ່ອນນອນ ແລ້ວກໍຜ້າບັດເນາະ ຜ້າບັດສີດຳ ມາໃຫ້ເຈົ້າ ໂດຍ ກາງເດີ. ໂດຍ. ເດີ ບ່າວຄຳຫຼ້າ. ໂດຍ. ບ່າວຄຳຫຼ້າ. ພີ່ນ້ອງເອີຍ ບ່າວຄຳຫຼ້າ ດີໃຈແລ້ວບໍ່ນີ້? ໂດຍ. ດີໃຈແລ້ວ. ໄດ້ຍິນຂ່າວດີ ດີໃຈແລ້ວ. ໂດຍ. ບັກຫຼ້ານ້ອຍ ດີໃຈບໍ່ເຈົ້າ? ໂດຍໄປ. ໂອ້ ລູກລາວກໍຄວາມຂີ້ຮ້າຍເນາະ ຄວາມຂີ້ຮ້າຍຕົນກະໂຕຢູ່ໄດ໋. ເວົ້າເກັ່ງນະບໍ່ນະ? ເວົ້າຢູ່. ກໍຄືເອື້ອຍຈູລີລະພີ່ນ້ອງເນາະ ເພິ່ນຊິຊື້ໃຫ້ ເພິ່ນບອກເບົາຫຼີວ່າໃຫ້ຊື້ຈຳພວກທີ່ມັນຈຳເປັນນີ້ກ່ອນ ກໍຄືບ່ອນນອນ ກັບບ່ອນນອນກໍຊິເອົາຂະໜາດປະມານ ບໍ່ໃຫຍ່ໄດ໋ພີ່ນ້ອງ ເຮົາບໍ່ຊື້ໃຫຍ່ໄດ໋ ເພາະວ່າມັນບໍ່ມີພື້ນທີ່ເນາະ ແລ້ວກໍຜ້າຕັງພີ່ນ້ອງ ແລ້ວກໍສາດພ້ອມ ສາດມາປູກ່ອນນະເນາະ ແລ້ວກໍເປັນຜ້າບັດມາກັ້ງເນາະພີ່ນ້ອງເນາະ ມາກັ້ງແບບວ່າເຮົາກັ້ງແດດກັ້ງຝົນເລີຍ. ນີ້ລະພີ່ນ້ອງ ນີ້ກໍຄືຂ່າວດີທີ່ເອື້ອຍຈູລີເພິ່ນໃຫ້ເບົາຫຼີມາແຈ້ງເນາະ ເພິ່ນໄດ້ຝາກເງິນມາໃຫ້ເບົາຫຼີ ແລະ ມື້ອື່ນເຊົ້າ ມື້ເຊົ້າເລີຍແຈ້ງທາງ ນັ່ງຢູ່ຊື່ ທາງທີມງານໄວ້ນຳ ເພື່ອຈັກໜ້ອຍທີມງານຊື້ມາແລ້ວມັນຊິຊົນກັນຫັ້ນນະ ຫຼືວ່າຖ້າທີມງານຊື້ມາແລ້ວໃນມື້ນີ້ ສົມມຸດຖ້າມີທີມງານຊື້ມາແລ້ວໃນມື້ນີ້ກໍ ເຮົາກໍຊິປ່ຽນໄປຊື້ຕົວອື່ນເນາະ ເຮົາຕ້ອງພົວພັນກັນໄດ໋ ທາງທີມງານ ເບິດສູ່ຜູ້ສູ່ຄົນນັ້ນແຫຼະ ເຮົາຕ້ອງພົວພັນ ແລ້ວກໍບອກກັນວ່າ ໃຜໄດ້ຫຍັງແດ່ ໃຜໄດ້ຫຍັງແດ່ ຄັນເຮົາຊື້ມາຊົນກັນແລ້ວ ມັນຊິເປັນການຊ່ອຍເກີນຄວາມຈຳເປັນນະ. ສົມມຸດວ່າຊື້ມຸ້ງກໍຊື້ສາມອັນ ບາດນີ້ຕັ້ງຢູ່ໃສແດ່ລະບາດນີ້ເນາະ. ໂດຍ. ດີໃຈແດ່ເນາະ ນີ້ເດ້. ໂດຍ. ໄປບໍ່ດຳນາມື້ນີ້? ໄປແລ້ວ ໄປພຸ້ນອີກ. ບໍ່ພໍໄປ ບໍ່ໄປ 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 ຈັກໜ້ອຍ ອັນນັ້ນ ຈັກໜ້ອຍເພິ່ນຊິນຳ. ໄປແລ້ວມື້ເຊົ້ານີ້ເຂົາໄປນຳ. ແມ່ນບໍ່? ໂດຍ. ໂອ້ ໄປໄປນຳແມ່ເຖົ້ານີ້ເນາະ. ໂດຍ. ໂອ້ ຫຍັບມານີ້ ຫຍັບມານັ່ງນຳບ່າວລູກ. ຊ່ຳລູກຂ້ອຍແຫຼະເຈົ້າ. ລາວຄຳຫຼ້າ ແລ້ວກັບລູກຊາຍຊື່ວ່າ ໜ້າເບິ່ງ ໃກ້ຄຽງກັນ ລາຍ ກັບລູກຂ້ອຍເນາະ. ລາຍ ລູກຊາຍຂອງຂ້ອຍກໍຊື່ລາຍຢູ່ ມັນຊື່ຫຼິ້ນມັນເນາະ. ແຊບບໍ່ກິນຂະໜົມ? ໂດຍລະວ່າລູກ ນີ້ລະພີ່ນ້ອງ. ເອົ້າ ເບົາລິແຈ້ງຂ່າວດີແລ້ວພີ່ນ້ອງເນາະ ມີແຕ່ວ່າຝາກ FC ເປັນກຳລັງໃຈໃຫ້ແດ່ເດີ ບາດນີ້ພີ່ນ້ອງເອີຍເນາະ. ແມ່ນ. ຫຼາຍນາທີແລ້ວບໍ່ເດ? ຍັງ 17 ນາທີ. 17 18. ໂດຍ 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 ເບິ່ງ ນັ່ງລົງມາລະ ຊິບອກພໍ່ໂຕນີ້ ມີແຕ່ວ່າອ້າຍນີ້ຂອບບຸນຂອບຄຸນຜູ້ໃຫຍ່ທຸກຄົນທີ່ຕິດຕາມຄລິບນີ້ ແລ້ວກະດຽວເພິ່ນຊິຄອຍຊ່ອຍເພິ່ນເຈົ້າເອງເດີ. ໂດຍ. ແນວໃດກໍໄດ້ ໃຫ້ເຈົ້າອົດທົນເອົາ ສູ້ໄປຫັ້ນແຫຼະ ເຈົ້າລ້ຽງລູກເຈົ້າຍັງໃຫຍ່ ອົດທົນໄປກ່ອນ ເພິ່ນເບິ່ງກ່ອນວ່ານາ ແນວໃດກໍໄດ້ ໄດ້ອີ່ຕົນຢູ່ດອກ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍເບົາລິຂອບບຸນຂອບຄຸນເອື້ອຍຈູລີເດີ ທີ່ເຂົ້າມາຊ່ອຍ. ໂດຍ. ເຈັບຢ່າໄດ້ ຄວາມໄຂ້ຢ່າມີ ໄປຕະຫຼອດປອດໄພ ຄວາມໝັ້ນກັນຍືນ ສາທຸ. ຕິດຈາກຄວາມອີ່ຫຼີໄດ້ອ້າຍເພິ່ນ. ຢ່າດຶງ ໄປ. ເອົາ ດຽວເບົາລິອອກກ້ອງ ເຂົ້າມາແຈ້ງຂ່າວດີ. ອ່ະ ຂ້ອຍກໍຈົບຄລິບ ຈົບຄລິບໄວ້ກ່ອນເນາະ ພີ່ນ້ອງ. ສົດໆຮ້ອນໆເລີຍນະ ເບົາລິ. ບ່າວບອດ ຄລິບແລກກໍແຈ້ງຂ່າວດີເລີຍບໍ່? ແມ່ນ ບໍ່ໄດ້ເຖິງຂັ້ນແຈ້ງດອກ. ບໍ່ ບອກກ່ອນເນາະ. ແບບນີ້ ຈັ່ງໃດກໍໄດ້ ເອົາໄໝ ຜ້າປິດປາກ ມີແຮງ ເນາະ. ໂອເຄ ສູ້ເດີ. ໂດຍ. ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ນີ້ແຫຼະພີ່ນ້ອງເອີຍເນາະ ຖືວ່າຍືດຍາວພໍສົມຄວນ ເພິ່ນຢູ່ພີ່ນ້ອງ ຢູ່ຫ້າງເພື້ອງ ໃຫ້ຄຳຫຼ້າເພິ່ນພີ່ນ້ອງເອີຍເນາະ ໃກ້ເປັດ ຄອກເປັດຊ້ຳ ເໝັນຂີ້ມັນແຫຼະ ຢູ່ໃກ້ຄອກເປັດ ພີ່ນ້ອງເອີຍ. ຂອບບຸນຂອບຄຸນເດີ.